ສາຍນ້ຳເຊເຊັດໄດ໋ນີ້ນະ. ຫາຍເມື່ອຍແລ້ວທຸກຄົນເອີຍ. ໂອ້ ອາກາດສົດຊື່ນຄັກເລີຍ. ລາຍຮັບປີກາຍເດ້ ປະມານ ປີກາຍນີ້ພໍໄດ້ 60 ລ້ານ. ໂອ້ ສຽງໂຫດເລີຍ. ອ້າວ ຂອບໃຈເດີ ຂອບໃຈຫຼາຍໆ. ມາແຕ່ປູກມັນບໍ່? ບໍ່ ໄປເບິ່ງສວນມັນ. ຊື່ເມີຍ. ຊື່ເມີຍ. ໂດຍ. ຈະຢູ່ບ້ານໃດ? ຢູ່ບ້ານຄຽງ. ບ້ານຄຽງ. ອໍ ເມືອງເລົ່າງາມ. ເມືອງເລົ່າງາມ ແຂວງສາລະວັນ. ດິນຄ້າຍໆກັບດິນພູເຂົາໄຟລະເບີດນະ. ຕົ້ນໝາກພິກອັນນີ້. ຕົວນີ້ມັນຕົ້ນ. ສະບາຍດີພໍ່. ເຮັດຮົ້ວບໍ່? ແປງຮົ້ວບໍ່? ຮະ? ແປງຮົ້ວບໍ່? ບໍ່ ອັນນີ້ຂ້າງອັນນັ້ນໄກ່ເປັດ. ໄກ່ເປັດ. ກັນເປັດກັນໄກ່ເນາະ. ພໍ່ປູກໝາກພິກ ແລ້ວກໍມີຫຍັງ ໝາກເຂົ້າໂພດບັດນັ້ນນະ. ໝາກເຂົ້າໂພດ ແລ້ວກໍຊິປູກໝາກແຕງໝາກຫຍັງແດ່. ໝາກແຕງໝາກຫຍັງແດ່. ໂອ້ ເບິ່ງລັກສະນະດິນນີ້ຊົງຊິງາມເນາະ. ມັນກໍງາມຢູ່. ໃສ່ປຸຍເພີ່ມບໍ່? ບໍ່ ບໍ່ໄດ້ໃສ່. ບໍ່ໄດ້ໃສ່. ແຕ່ລະປີຖືວ່າບໍ່ໄດ້ໃສ່ເນາະ. ບໍ່. ອໍ ປີຂ້ອຍກໍບໍ່ໄດ້ປູກຫຼາຍ ກໍປູກມັນ. ໂດຍ. ມາກໍຊິມາປູກໝາກແຕງປູກ. ໂອ້ ເຂົາສະອອນດິນແຖວນີ້. ເບິ່ງຕົກເຂດສາລະວັນກັບຈຳປາສັກນີ້ ດິນເປັນລັກສະນະແບບນີ້ເນາະ. ເອີ້ນວ່າດິນໂຕນີ້ນີ້ ດິນຂອບເຂດຂອງພູເຂົາໄຟລະເບີດແຕ່ເກົ່າເດ້ ດິນເດ້ເນາະ. ງາມ. ສະເພາະສີ່ແຂວງພາກໃຕ້ ຈັ່ງວ່າພືດເສດຖະກິດເນາະ. ພືດເສດຖະກິດນີ້ຖືວ່າອັນດັບໜຶ່ງເລີຍ. ຖາມເຂົາເຈົ້າຢູ່ຈຳປາສັກ ເຂົາວ່າ ຄັນເຮົາປູກ ຄັນເຮົາບໍ່ລ້ອມ ມັນເປັດໄກ່ມັນມາກິນເບິດ. ອໍ ມັນບໍ່ໄດ້ ພໍຂ້ອຍເອົາແຕ່ມັນ ໂດຍ ນີ້ມັນລ້ອມໄວ້ພໍກັນ. ຍາມນັ້ນຂ້ອຍກໍໂກ້ຄືນ. ໂກ້ປະໄວ້. ໄດ້ຍິນເຂົາເຈົ້າວ່າສີ່ແຂວງພາກໃຕ້ນີ້ ເສດຖະກິດອັນດັບໜຶ່ງຄືພືດກະສິກຳແມ່ນບໍ່? ຄືຊິແມ່ນ ລາຍໄດ້ອັນດັບໜຶ່ງ. ແມ່ນຫັ້ນແຫຼະ ພາກໃຕ້ແຖວປາກຊ່ອງແຮງອັນນັ້ນ ເນາະ. ປາກຊ່ອງແຮງ. ສາລະວັນເຮົານີ້ກໍດິນປູກກວ້າງໆເນາະ. ໂອເຄ ຄືກັນ ຄືແຖວເລົ່າງາມແທ້ນີ້ເນາະ. ແຖວເຂດບາຈຽງແທ້ນີ້ເນາະ. ປາດ ສວນກ້ວຍກໍກວ້າງເລີຍ. ແຕ່ລາວງາມໄປ ສວນກ້ວຍຢູ່ຫັ້ນນັ້ນເປັນຂອງຈີນຫຼືຂອງລາວ ຂອງຫວຽດ? ຂອງຈີນຕິ. ຂອງຈີນບໍ່? ແມ່ນແລ້ວ. ອໍ ຂອງຈີນ ຈີນເນາະ. ປ້າ ແນມເບິ່ງສຸດສາຍຫູສາຍຕາເລີຍ. ເຮືອນພໍ່ບັດນີ້ນະ. ເຮືອນພໍ່ວ່າຫຼັງນີ້. ແມ່ນແລ້ວ. ເດ້ ໄດ້ເຮືອນຫຼັງບັກໃຫຍ່ເດ້. ຂາຍບັກເຂົ້າໂພດ ຂາຍເຄື່ອງປູກ. ກໍເຮັດໄປ ກະສິກຳ ຊີ້ແຫຼະລູກເອີຍ ເຮັດໄປຊີ້ແຫຼະ. ໂດຍ. ພໍ່ກໍໄດ້ ຮີບໂຮມ ກໍພໍໄດ້ ເຮັດເຮືອນເຮັດຊານເນາະ. ໂດຍ ໂດຍ. ເຮັດໄປຊີ້ແຫຼະ. ເອົາ ຂອບໃຈພໍ່. ຢາກ ຄົນຢາກເຊົ່າດິນແຖວນີ້ຫຼາຍ. ເອົາ ມີບ່ອນເຊົ່າຢູ່ບໍ່? ມີ ມີ. ນີ້ ຖາມເມຍຂ້ອຍ ລາວຮູ້ດີ. ໂດຍ. ຂອງຜູ້ ເຂົາຈັ່ງໃຫ້ເຊົ່າ ເປັນຫຍັງເຂົາຈັ່ງໃຫ້ເຊົ່າ ອັນທີ່ວ່າ ພວກອັນທີ່ວ່າລູກເຂົາໄປໄທແລ້ວ ເຂົາບໍ່ມີຄົນເຮັດ ເຂົາຕ້ອງການໃຫ້ຄົນເຊົ່າ. ອໍ ລູກເຂົາໄປຢູ່ໄທຫຍັງຫັ້ນນະ. ແລ້ວເຂົາບໍ່ມີຄົນເຮັດ ເຂົາຕ້ອງການຄົນເຊົ່າ. ຍັງມີຫຼາຍຢູ່ແຖວເທິງເນາະ ບ່ອນໃຫ້ເຊົ່າ. ອໍ ຜູ້ໃດຢາກເຊົ່າກໍມາເຊົ່າ. ມັນກໍມີໃນຂົງເຂດນີ້ແຫຼະ. ຂົງເຂດນຳ ແຕ່ໂຄເຊັດມາຫາເຮົາງານ. ຂອງພໍ່ຖືວ່າປູກຮອດພຸ້ນເລີຍແມ່ນບໍ່ ປີກາຍນີ້? ເຈົ້າ. ເທົ່າໃດວ່າພໍ່ວ່າ ລາຍຮັບປີກາຍເດ້ ປະມານ? ປີກາຍນີ້ພໍໄດ້ 60 ລ້ານ. 60 ລ້ານປີກາຍເນາະ. ເຈົ້າ. ຈາກການຂາຍຜົນຜະລິດ. ຂາຍຜົນຜະລິດ. ພືດກະສິກຳ. ເຈົ້າ. ມີຫຍັງແດ່ປີກາຍພໍ່ປູກ? ມີແຕ່ມັນ. ມີແຕ່ມັນເນາະ. ເຈົ້າ. ໂອ້ ໃນເນື້ອທີ່ປະມານ ພໍ່ປູກປີກາຍປະມານເທົ່າໃດເນື້ອທີ່? ເນື້ອທີ່ວ່າກໍໄລ່ປາຍ. ໄລ່ປາຍເນາະ. ໂອ້ 60 ລ້ານພຸ້ນ ໄລ່ປາຍນະ. ບໍ່ ມັນ ພໍມີອີກຕົວໜຶ່ງ. ຮະ? ມັນມີອີກຕົວໜຶ່ງ. ມີອີກບ່ອນໜຶ່ງຫວາ? ຢູ່ບ້ານເລນ ມັນບໍ່ໃຫຍ່ຕົວນີ້. ອໍ ລວມກັນນະ. ລວມກັນທັງໝົດ ໄດ້ປະມານຈັກໄຮ່ ສອງບ່ອນນີ້? ກໍປະມານ 2 ໄຮ່ປາຍ. 2 ໄຮ່ປາຍ 60 ລ້ານເນາະ. 2 ໄຮ່ປາຍ ຫຼື 3 ໄຮ່ນີ້ແຫຼະ. ອໍ ປະມານ 2-3 ໄຮ່ເນາະ. ເຈົ້າ. ຄັກໆໆ ແຖວສະຫວັນແຖວນັ້ນຖືວ່າບໍ່ໃສ່ປຸຍບໍ່ໄດ້ກິນ. ໂອ້ ເຂົາຂາຍເນາະ ຕົວນີ້ ຄັກເລີຍ ລາຄາ ອັນນີ້ເຂົາວາງຂາຍໄດ້ນີ້ ລຳມັນ. ມັນຕິດແຫຼະ ມັນຕິດແລ້ວທຸກຄົນເດ້. ແຕ່ວ່າແຖວນີ້ຍັງມີຫີນແບບນີ້ຫຼາຍເນາະ ແຖວນີ້. ລົດອັນນີ້ທ່ຽວຫຼາຍໆ. ໂອ້ ສຽງໂຫດເລີຍ. ໂທ້ ພຸ້ນ ຢຽບ ເອົ້າ ຢຽບ ໂອ້ ແຮງຂະໜາດ ພຸ້ນ. ມາແວະກິນເຂົ້າທຸກຄົນເອີຍ ແວະພັກກິນເຂົ້າ. ເດີນທາງອອກມາກາຍຕົວເມືອງເລົ່າງາມມາແລ້ວທຸກຄົນເອີຍ. ດຽວຈະໄປແວະຕາດເລາະຕາດຮັ່ງກ່ອນ ແຕ່ວ່າຫິວເຂົ້າແລ້ວດຽວນີ້ນະ. ຊິແວະກິນເຂົ້າຢູ່ກະທ່ອມສາຍລົມເຢັນ ແຄມທົ່ງ ປູກມັນຕົ້ນ ແຄມທົ່ງສາຍການປູກມັນຕົ້ນແຖວນີ້ ມີແຕ່ມັນຕົ້ນເບິດ. ປາດໂທ້ ທຸກຄົນເອີຍ ມີແຕ່ສວນມັນຕົ້ນເບິດ. ໂອ້ ອອກແລ້ວ ຕິດແລ້ວແຖວນີ້. ຊິນັ່ງກິນເຂົ້າຢູ່ນີ້ທຸກຄົນເອີຍ ທ່າມກາງສາຍລົມເຢັນໆ. ເມືອງເລົ່າງາມນີ້ອາກາດເຢັນຫຼາຍ. ໂອ້ ດຽວນີ້ກໍບໍ່ໄດ້ຮ້ອນເລີຍນີ້ນະ. ອາຫານຂອງເຮົາ ໝູຫຍອງ ທຸກຄົນເອີຍ ຊື້ມາ 50,000 ກີບ 80 ບາດໄທ 2.5 ໂດລາສະຫະລັດ. ແລ້ວກໍໂຕນີ້ ເຂົ້າ ໂຕນີ້ ເຂົ້າສົດ ເຂົ້າຫອມມະລິສົດ ຊື້ຢູ່ຮ້ານ ມັນມີອັນນ່າ ຄົນຫວຽດຂາຍດອກນີ້ນະ ຊື້ນຳຮ້ານຄົນຫວຽດ. ຄົນລາວສ່ວນຫຼາຍເຂົາຈະບໍ່ໄດ້ເປີດຮ້ານເຂົ້າອັນນີ້ຢູ່ແຖວນີ້ນະ ມີແຕ່ຮ້ານລາບ ຮ້ານເຝີ ຮ້ານກ້ອຍ. 15,000 ກີບໂຕນີ້ນະ 20 ກວ່າບາດໄທ ປະມານ 25 ບາດ 26 ບາດໄທນີ້ແຫຼະ. ກະເພາະຂຶ້ນ ກິນຫຍັງກໍບໍ່ໄດ້ ກິນລາບກິນກ້ອຍກິນເຝີກໍບໍ່ໄດ້. ຢູ່ປາກເຊມື້ວານນີ້ ໄປເຈີຄົນຮູ້ຈັກ ເຈີໝູ່ເຈີຄູ່ນີ້ແຫຼະ ເຂົາລ້ຽງເຫຼົ້າລ້ຽງເບຍ ໃສ່ນຳເຂົາຢ່າງໜັກເລີຍ ກໍເລີຍກະເພາະຂຶ້ນ ກິນຫຍັງບໍ່ໄດ້ບາດນີ້ນະ. ທຸກຄົນນະ ສຳເລັດພາລະກິດສົ່ງອ້າຍຂອງບາລັດ ໄປຫາ ໄປພັກໄປເຊົ່າຢູ່ບ່ອນເພິ່ນນັ້ນ ໄປຮັບຈ້າງຫັ້ນແຫຼະ ແຕ່ວ່າແຜເພິ່ນຍັງທັນໄດ້ຕິດຄັກຢູ່ເນາະ. ທ່ານໝໍມຽງເຂົາກໍໃຫ້ອອກ ເພາະວ່າຄົນເຈັບຫຼາຍແລ້ວ ຜູ້ໃດໄຂ້ໆແດ່ແຫຼະ ພໍທຸເລົາແດ່ລະ ເພິ່ນໃຫ້ອອກຈາກໂຮງໝໍເນາະ ເພາະວ່າຄົນເຈັບຫຼາຍ ຫຼັ່ງກັນມາເມືອປິ່ນປົວເອງຢູ່ເຮືອນຂອງໃຜຂອງລາວ ກໍເລີຍໄດ້ອອກ. ກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນອີກເທື່ອໜຶ່ງເດີ ຜູ້ໃຫຍ່ໃຈດີທີ່ຝາກເງິນມາຊ່ວຍບາລັດ ຈຳນວນ 100 ໂດລາທາງສະຫະລັດອາເມລິກາເນາະ. ເພິ່ນບໍ່ປະສົງອອກນາມເນາະ ຜູ້ໃຫຍ່ທ່ານນີ້ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ຊີວິດສ່ວນຕົວ ແລະ ຄອບຄົວ ຈົ່ງປະສົບແຕ່ຄວາມສຸກຄວາມຈະເລີນຕະຫຼອດໄປເນາະ ທຸກຄົນເນາະ. ມາກິນເຂົ້ານຳກັນທຸກຄົນເດີ ບັດນີ້ນະ. ໂອ້ຍ ລົດກະທ່ຽວທາງຫຼາຍໆ. ໂອ້ ຄັນນີ້ແລ່ນໄວເລີຍ. ໂອ້ ມາອີກແລ້ວຄັນໜຶ່ງ. ແກ່ຫຍັງນີ້? ແກ່ມັນບໍ່? ສ່ວນຫຼາຍເຂົາຊື້ແກ່ມັນ ແກ່ຫຍັງແກ່ນີ້. ໂອ້ ຄັກອີ່ຫຼີ ຢາກໄດ້ເດ້ຈັກຄັນໜຶ່ງ. ໂອ້ ໄດ້ເລື່ອງຂະໜາດ. ລົດໄປນີ້ຊິຖາມ ແວະຖາມເບິ່ງລາຄາມັນເທົ່າໃດລົດນີ້. ຮ້ານຫຼາຍໆຢູ່ເຂດນີ້. ມັນບັນທຸກໄດ້ 3 ເຖິງ 4 ໂຕນ. ເສັ້ນທາງຖະໜົນແບບນີ້ນະ ຖະໜົນຄຸກຄັກແບບນີ້ ບໍ່ໄດ້ຂຶ້ນຄ້ອຍແຮງ. ຖ້າຂຶ້ນຄ້ອຍແຮງກະຊິລົດໆລົງມາ ການບັນທຸກນ້ຳໜັກກະຊິຕົກຢູ່ໄດ້ປະມານ 2 ໂຕນປາຍ. ອ້າວ ຂອບໃຈເດີ ຂອບໃຈຫຼາຍໆ. ມາແຕ່ປູກມັນບໍ່? ບໍ່ ໄປເບິ່ງສວນມັນ. ອໍ ມັນຕູມ. ອໍ ປູກແລ້ວຮຽບຮ້ອຍ. ຮຽບຮ້ອຍ. ໂດຍ ໄປຫາເກັບອັນນີ້ແຫຼະ ພໍໄດ້. ຜັກຄາດນີ້ປູກເອົາເອງບໍ່ ຜັກຄາດນີ້? ແມ່ນ ຜັກເນົ່ານີ້. ແມ່ນ. ໄດ້ຜັກຄາດຜັກມ່ວງນຳ ສຸກຮຽບຮ້ອຍນີ້ ແບ່ງໃຫ້ບ່າວລັດນຳນີ້. ຂອບອົກຂອບໃຈເດີ. ຈ້າ ຈ້າ ໃຫ້ຢູ່ດີມີແຮງ ໃຫ້ນ້ຳມັນຫຼາຍໆ ປູກມັນກໍ ເພິ່ນແບ່ງໝາກມ່ວງໃຫ້ມາກໍຈອດແວ່ແບ່ງມ່ວງ. ຖາມເພິ່ນແລ້ວ ປະມານສູງສຸດລາຄາດີຢູ່ທີ່ 120 ລ້ານກີບ ລົດອີແຕນເມື່ອກີ້ນະ. ຍົກດຳໄດ້ ແລ້ວກະຂັບເຄື່ອນສີ່ລໍ້ ເຄື່ອງຈັກເຄື່ອງຍົນນີ້ໃຊ້ເຄື່ອງອີຕອກ ແລະ ຈັກອີຕອກ ປະມານ 28 ແຮງ ຄວາມແຮງປະມານ 28 ແຮງນີ້ແຫຼະ ຈະຕົກຢູ່ໃນ 120 ລ້ານກີບເນາະ ເປັນເງິນບາດໄທກໍປະມານ ເບິ່ງເດີ 200,000 ບໍ່ 262 ແມ່ນແຫຼະ ປະມານ 200,000 ບາດ 6,000 ຫຼຽນສະຫະລັດທຸກຄົນ ຢູ່ປະມານນັ້ນເນາະ ຖອກດາມໄດ້ ຂັບເຄື່ອນສີ່ລໍ້. ໂອ້ ໂຕນີ້ແຫຼະ 120 ລ້ານກີບນະ ມັນຖອກດາມໄດ້ໂຕນີ້ນະ. ທີແລກວ່າຈະໄປຮອດດອນເດດອນຄອນພຸ້ນແຫຼະ ລາວໃຕ້ເມືອງໂຂງ ຈຳປາສັກ ແຕ່ວ່າອ້າຍຂອງບ່າວລັດເຈັບຊະ ກໍເລີຍເອົາງົບປະມານໃນການເດີນທາງມາປິ່ນປົວອ້າຍເບິດກ້ຽງ ເກືອບບໍ່ມີເງິນກັບບ້ານພີ່ນ້ອງເອີຍ. ຍັງເຫຼືອເງິນ 200,000 ກີບດຽວນີ້ ພໍໄດ້ເຕີມນ້ຳມັນ. ດຽວຈະເກັບພາບບັນຍາກາດໄປຕາມທາງ. ລາຄາມັນ 900 ກີບ ມັນດິບ ລາຄາມື້ນີ້ເດີທຸກຄົນເດີ ເດືອນພຶດສະພາ ຢູ່ຂອບເຂດເມືອງເລົ່າງາມຕໍ່ກັບເມືອງສາລະວັນ ຕົກເປັນເງິນບາດໄທຢູ່ທີ່ 1.4 ບາດ ຫຼື 1.5 ບາດ. ຄາໂຕຖອກດາມບໍ່ໄດ້ ຂັບເຄື່ອນສີ່ລໍ້ ເຄື່ອງຈັກ 28 ແຮງ ກະຊິລາຄາ 90 ລ້ານກີບ ປະມານ 4,500 ໂດລາ ຖ້າເປັນເງິນບາດໄທກະຊິຢູ່ໃນເທົ່າໃດ ໃນແສນປາຍເນາະ ແສນປາຍກວ່າບາດ. ຕົກຄັກອີ່ຫຼີສວນເພິ່ນ ໂອ້ ສຸດຍອດ. ໂອ້ ຂຽວກຸບ ມັນສວນນີ້ ໜ້າຈະໄດ້ປະມານເດືອນປາຍເນາະ. ຊາວບ້ານຢູ່ແຖວນີ້ມີຄວາມດຸໝັ່ນຂະໜາດເລີຍ ເບິ່ງເຂົາປູກເຄື່ອງປູກຢູ່ໜ້າບ້ານຂອງໃຜຂອງລາວ ເຕັມເລີຍ. ທີ່ນີ້ເຂົາເອີ້ນວ່າດອນພັນດີ ມີກະທ່ອມ. ໂຕນີ້ຈະເປັນສະຖານທີ່ທີ່ກ່ອນຈະເຖິງຕາດເລາະຕາດຮັ່ງ ທຸກຄົນເອີຍ. ປ້າ ສຽງຟ້າດັງຫຸ້ມໆຢູ່ເນາະ. ຝົນຊິລົງແຮງແລ້ວບໍ່? ມັນມີສະຖານທີ່ຫ້ອງພັກນຳໃດຫັ້ນເດ ຢູ່ຟາກນັ້ນຖືວ່າສາມາດພັກໄດ້. ເຂົາເຮັດສະໄຕລີສອດເລີຍ. ໂອ້ ແລ້ວມັນເປັນສະພານນີ້ເດ້ ສະພານແຂວນນີ້ບ່ອນຫັ້ນ. ບໍລິເວນດອນພັນດີມັນຈະມີການຂີ່ສະລິງ ຫຼືວ່າຊິບລາຍນຳເດ້ນີ້. ໂອ້ ວັດປ່າ ທາງແວ່ຕາດເລາະຕາດຮັ່ງນີ້ຈະຜ່ານວັດປ່າ. ໂອ້ ວັດປ່າແຫ່ງນີ້ຢູ່ຈອມພູສູງເລີຍ. ນະມັດສະການເດີອາຈານເດີ. ໂອ້ ວັດປ່ານີ້ງາມເນາະ. ໂອ້ ບາຍດີນ້ອງສາວ. ເອົາຈັກເຂົ້າໄປພຸ້ນ ເອົາລົດຈັກເຂົ້າໄດ້ບໍ່? ເຮີ້ຍ ຝົນຕົກບໍ່? ສຽງຫຍັງສວາດໆຢູ່ນີ້? ຝົນຕົກເນາະ. ນ້ອງສາວເພິ່ນກຳລັງເຊັກບິນເຮົາ ເຊັກບິນໃຫ້ ເຊັກບິນ ເຊັກອິນ ບໍ່ແມ່ນເຊັກບິນ. ເຊັກບິນ 10,000 10,000 ກີບ. ອັນນີ້ເຂົາເອີ້ນນ້ຳເຊຫຍັງ? ເຊເຊັດບໍ່? ຮະ? ຕານຮັ່ງ ຕານຮັ່ງ. ໂອ້ ຜູ້ສາວຍາມປະຕູ ມາທຸກມື້ບໍ່ລະ? ມາທຸກມື້ເລີຍ. ຖ້າບໍ່ລັດໄປເບິ່ງຕາດໄດ້ບໍ່? ຄົນມາຫຼາຍຢູ່ບໍ່ມື້ນີ້? ຈະມາຈັກຄົນມື້ນີ້? ມາກັນຈັກຄົນມື້ນີ້? ສີ່ຄົນ. ສຽງຫຍັງຫວາ? ສຽງນ້ຳຕົກ ຄິດວ່າສຽງຝົນຕົກຊະດອກ. ເຮົາຈະໄປຈອດລົດຢູ່ນີ້. ໂອ້ ມີລົດຄັນນີ້ປ້າຍກຳແພງນະຄອນຄັກແນ່. ມາແຕ່ໄກເນາະ ຈອດນີ້ລະ. ໂອ້ ແຕ່ກີ້ເຂົາເຮັດສະພານຂ້າມມານີ້ເດ້ນີ້. ມັນ ນ້ຳພັດມັນຫັກເລີຍເດ້ ເສົາມັນຫັກເບິດແລ້ວຫັ້ນນະ ນອນລູລະແງງຢູ່. ໂອ້ ຄັກເລີຍເນາະ. ແຖວນັ້ນຈະເປັນບ້ານພັກ ຮ້ານອາຫານຕົວນັ້ນ. ຕາກຫຍັງເດນີ້? ເຂົ້າກ່ຳ. ຈັບໄດ້ຕິ? ເຂົ້າກ່ຳຕາກແຫ້ງ. ຄືຊິແມ່ນເອົາໄປທອດບາດແລ້ວເນາະ ເຮັດເມນູອາຫານແຫ້ງ. ສີ່ຄົນເນາະ ນ້ອງສາວມາກັນສີ່ຄົນມື້ນີ້. ເຈົ້າຊື່ຫຍັງເຈົ້ານີ້? ຊື່ເມຍ. ຊື່ເມຍ. ໂດຍ. ເຈົ້າຢູ່ບ້ານໃດ? ຢູ່ບ້ານຄຽງ. ບ້ານຄຽງ. ອໍ ເມືອງເລົ່າງາມ. ເມືອງເລົ່າງາມ. ແຂວງສາລະວັນ ລາວໃຕ້ ສາວລາວໃຕ້ສວຍໆ. ໝູ່ກັນເບິດບໍ່ນີ້? ແມ່ນ. ມີແຕ່ຜູ້ໜ້າຮັກໜ້າຮັກເນາະ. ມາທຸກມື້. ອໍ ມາເຮັດວຽກປະຈຳ. ໂອ້ ມາເຮັດວຽກເນາະ. ໂອ້ ເອົາເປັນວັນບໍ່ ຫຼືເອົາເປັນເດືອນນີ້? ເປັນເດືອນ. ຮັບເປັນເດືອນເນາະ. ນີ້ ທຸກຄົນມີອາຊີບເນາະ ມີລາຍໄດ້ເຂົ້າທຸກໆເດືອນ ຖ້າວ່າມາເຮັດງານຢູ່ນີ້ພຸ້ນເດີ. ແມ່ບ້ານແມ່ຫຍັງກໍເພິ່ນກໍຮັບບໍ່ຢູ່ນີ້? ຮັບແມ່ບ້ານ? ຮັບ ແຕ່ວ່າ ແຕ່ແມ່ບ້ານກໍມີແຫຼະ. ອໍ ແບບເຮັດຊ່ວຍກັນເບິດ. ໂດຍ ໂດຍ. ຄົນນີ້ຊື່ຫຍັງຄົນນີ້? ເກສອນ. ເກສອນ. ຄົນນັ້ນ? ເຕ້ຍ. ເຕ້ຍ. ນີ້ເດ້ ນີ້ແຫຼະ ການບໍລິການລົດເມ ຫຼືວ່າລົດບັສ 40,000 ກີບນີ້ ລົດໃຫຍ່ ລົດໃຫຍ່ທຳມະດາ ຫຼືວ່າຄ່າທຳມະດານີ້ 20,000 ກີບ ລົດຈັກ ຫຼືວ່າມໍເຕີໄຊ 10,000 ກີບນີ້ ລົດຖີບ 10,000 ກີບ. ນີ້ຄືຄ່າບໍລິການ. ຮະ? ອັນໃດວະ? ອັນນີ້ຕິກຕອກຢູ່. ໂອ້ ບໍ່ໄດ້ຫຼິ້ນ ມີແຕ່ຊ່ອງຢູທູບ. ຄືສົນໃຈແຕ່ຕິກຕອກວ່າ? ຕິກຕອກອ້າຍກໍມີ ແຕ່ວ່າອ້າຍບໍ່ຄ່ອຍໄດ້ລົງຄລິບ ກໍລົງຢູ່ ດົນໆລົງເທື່ອໜຶ່ງ. ໂດຍ. ຊ່ອງຢູທູບລັດຄົນເດີນທາງເດີ ຄັນຢາກເບິ່ງ. ອີກສັກປະມານສອງສາມມື້ໄດ້ເບິ່ງຄລິບນີ້. ໂດຍ. ຈະເຫັນແລ້ວມີແຕ່ຜູ້ງາມໆ ໜ້າຮັກໜ້າຮັກເບິດ. ຊ່ອງລັດຄົນເດີນທາງເດີ. ໂດຍ. ຕິກຕອກກໍລັດຄົນເດີນທາງຄືກັນ. ຕິກຕອກຂຽນເປັນຕົວລາວ. ຕິກຕອກອ້າຍກໍມີຄືກັນ ອ້າຍກໍລົງຢູ່ ແຕ່ວ່າບໍ່ຄ່ອຍໄດ້ລົງຫຼາຍປານໃດ. ຝາກຕິດຕາມເດີ ກົດໄລກົດແຊແດ່ເດີ. ນ້ອງເມຍ ສາວສວຍໜ້າຮັກປະຈຳເມືອງເລົ່າງາມ. ໂອ້ ຄັກເນາະ ທາງເຂົ້າເຂົາເຮັດງາມໆໆ. ໂອ້ ມີຮ້ານອາຫານນຳເນາະ ຢູ່ນີ້ເນາະ. ໂອ້ ຄັກເລີຍ ມີຮ້ານອາຫານນຳ ເຄື່ອງດື່ມພຽບຢູ່ນີ້ ອາຫານຕາມສັ່ງ. ໂອ້ ຄັກເລີຍ. ໂອ້ ງາມໆໆໆ ສຸດຍອດ. ກໍໄດ້ມີຕັ່ງນັ່ງເປັນທ່ອນໄມ້ຕົວນະ. ໄປ ໂອ້ ສຸດຍອດ. ໂອ້ ແຖວນີ້ມີກະທ່ອມເດ້ ຢູ່ແຖວເທິງເດ້ ທຸກຄົນເດ້ ມີກະທ່ອມໃຫ້ນັ່ງອີກ ໃຫ້ນັ່ງ ໃຫ້ພັກຜ່ອນຢ່ອນອາລົມ. ແຕ່ວ່າເສັ້ນທາງມັນຈະຂຶ້ນທາງນັ້ນຕອນນັ້ນ ສ່ວນຮ້ານອາຫານເພິ່ນເຮັດຫຼູຫຼາຂະໜາດເລີຍ. ໂອ້ ຄັກໆໆ ສຸດຍອດ ມີໝາກໄມ້ໝາກຫຍັງຄົບຊຸດເນາະ. ມຸງກໍມຸງຫຍ້າອີກນີ້ ມຸງຫຍ້າຄາ. ຮອດລະດູຝົນນີ້ຄືຊິງາມກວ່າເກົ່າດອກ ເພາະວ່ານ້ຳຫຼາຍ. ຕອນນີ້ຍັງຢູ່ໃນຊ່ວງພຶດສະພາ ນ້ຳອາດຈະແຫ້ງແດ່ໜ້ອຍໜຶ່ງ. ຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວຕາດເລາະ. ໂອ້ ຄັກໆໆ ຄັກຫຼາຍ. ໂອ້ ເດີນທາງມາເມື່ອຍໆ ມາເຫັນທຳມະຊາດນີ້ຖືວ່າ ໂອ້ ຫາຍເມື່ອຍແລ້ວທຸກຄົນເອີຍ. ໂອ້ ອາກາດສົດຊື່ນຄັກເລີຍ. ໂອ້ ກ້ອນຫີນງາມ. ໂອ້ ສຸດຍອດ. ອາກາດເຢັນສະບາຍ. ອັນນີ້ກົກແຕ້ເດ້ນີ້ ກົກໄມ້ແຕ້ໜາມນີ້. ແຫຼ່ງທ່ອງທ່ຽວທຳມະຊາດ ນ້ຳຕົກຕາດເລາະ ຕາດຮັ່ງ ຕາດເລາະ ຕາດຮັ່ງ. ມັນມີສອງບ່ອນເດ້ ຄືວ່າຢູ່ເທິງກໍມີອີກ. ໂອ້ ອາກາດເຢັນຄັກເລີຍ. ອາດຈະໄປຕາດເລາະບາດນີ້ ແປະຢູ່ໃສຕາດເລາະ? ອໍ ແລ່ນຕົວນັ້ນຂຶ້ນໄປເທິງເລີຍແມ່ນບໍ່? ນ້ອງກໍມີຊ່ອງບໍ່ນີ້? ຊ່ອງຕິກຕັອກບໍ່? ໂອ້ ຊື່ຊ່ອງວ່າຈັ່ງໃດ? ສາວວັງເລາະ. ໂອ້ ຕິກຕັອກສາວວັງເລາະ. ໂດຍ ດຽວອ້າຍຕິດຕາມ. ມັນຍັງມີອີກບ່ອນໜຶ່ງ ດຽວເຮົາຈະແລ່ນຕົງໄປນີ້ເລີຍ. ຢູ່ນີ້ກໍມີອີກຈຸດໜຶ່ງເນາະ ຫ່າງຈາກຈຸດນັ້ນມາປະມານ 300 ແມັດ. ວ້າວ ຄັກອີ່ຫຼີ ແຕ່ວ່າມັນເປັນທາງຍ່າງມາທາງນີ້ນີ້ ມັນຄ່ອນຂ້າງທີ່ຈະລຳບາກໜ້ອຍໜຶ່ງເນາະ ຕ້ອງລະວັງ. ໂອ້ ວ້າວ ສຸດຍອດ. ໂອ້ ລົມພັດເຢັນດີຄັກເລີຍເດ້. ມີສະພານອີກທຸກຄົນເອີຍ ມີສະພານແຂວນເນາະ. ແຖວເທິງມີຈຸດໃຫ້ໄປເລາະຖ່າຍຮູບອີກເດ້ ແຖວນັ້ນເດ້. ດຽວຊິພາທຸກຄົນເລາະໄປເບິ່ງເນາະ. ປາດໂທ້ ຄັກອີ່ຫຼີ. ໂອ້ ງາມໆໆໆ. ອາກາດເຢັນຄັກອີ່ຫຼີ. ປາດໂທ້ ບໍ່ໄດ້ຄືເລີຍຢູ່ປາກເຊນະ ປາກເຊໂຄດຮ້ອນ ບາດນີ້ໂຄດເຢັນ. ສາຍນ້ຳເຊເຊັດໄດ໋ນີ້ນະ. ໂອ້ ສຸດຍອດ ສຸດຍອດ ສວຍງາມ ອາກາດເຢັນສະບາຍ. ໂອ້ ທຸກຄົນເອີຍ ນີ້ ມັນມີສະພານແຂວນຢູ່ ຢູ່ເບື້ອງເທິງນີ້ນະ. ນີ້ຂຶ້ນຢູ່ນີ້ເດ້ ຂຶ້ນຢູ່ນີ້ ແລ້ວກໍໄຕ່ພຸ້ນ ຂ້າມໄປພຸ້ນ. ຖາມສາວນ້ອຍນັ້ນວ່າ ຄ່ຳໆມາຝຣັ່ງມາຫຼາຍຂະໜາດເລີຍ. ແມ່ນບໍ່ ສາຍສະລິງນີ້ ສາຍຊິບລາຍເດ້. ພຸ້ນ ຂ້າມໄປຝັ່ງເບື້ອງນັ້ນ. ໂອ້ ທາງພຸ້ນຝົນຕົກແລ ມືດກຶບຢູ່ ສຽງຟ້າດັງກຸ້ມໆຢູ່ທາງພຸ້ນ. ເມືອງສາລະວັນ ຫຼືວ່າເມືອງຕາໂອ້ຍນີ້ໜັກແຫຼະ ທາງພຸ້ນຝົນນີ້ ສຸດຍອດເລີຍ. ລະວັງຫີນມື່ນ ຫ້າມອອກຈາກຂອບເຂດຮົ້ວອ້ອມຢ່າງເດັດຂາດ. ແຕ່ວ່າແຖວເໜືອນະ ຝຣັ່ງມັກມາລອຍນ້ຳຂະໜາດເລີຍ. ນີ້ເປັນອີກໜຶ່ງສະຖານທີ່ການທ່ອງທ່ຽວທີ່ຍອດຮິດທີ່ສຸດເນາະ ຂອງແຂວງສາລະວັນ. ລ້ຽວຂວາໄປເຊກອງ 68 ກິໂລແມັດ ໄປອີກ 22 ກິໂລແມັດ ຮອດຕົວເມືອງສາລະວັນ. ແລ້ວເຮົາຈະໄປຊື້ ແລ່ນລັດໄປໃສ່ສາລະວັນ. ໂອກາດໜ້າຈະໄປເຊກອງ ໂອກາດໜ້າກ່ອນທຸກຄົນເດີ. ນີ້ ອໍ ໂຕ ຫາງຂາຍລົດນີ້ເນາະ. ຂົວນ້ຳເຊເຊັດ ນີ້ ບ້ານຂົວເຊັດ ຕະຫຼາດຂົວເຊັດ. ໂອ້ ຂະໜາດເນາະ ພວກເສືອພູເຂົາເດ້. ນີ້ບ່າວລັດເດີນທາງມາຮອດບ້ານນາໄຊນ້ອຍ ນີ້ ບ້ານນາໄຊນ້ອຍລະໄດ໋ນີ້. ໂອ້ ໝາກຂະຫຼາມເນາະ. ບ້ານນີ້ລະຂາຍໝາກພ້າວ ໝາກພ້າວນາໄຊນະ. ບ້ານນາໄຊນ້ອຍ ເມືອງສາລະວັນ ແຂວງສາລະວັນ ລາວໃຕ້. ນີ້ ຢູ່ນີ້ມີຣີສອດອີກນີ້ ຣີສອດໝາກພ້າວຫອມ.